ຫຼາຍໆຄົນໄດ້ສຶກສາ. ເຊິ່ງໃນການທີ່ເຮົາອອກໂຊນນີ້ ເຮົາຈະພິຈາລະນາເບິ່ງ ຖ້າວ່າມັນຍັງຕິດຖານໂຊນນີ້ ເຮົາຈະ ໂອເຄ ຂາຍຕໍ່ເດ້. ອໍເດີນີ້ຂາຍເລີຍ. ມັນຕິດຖານທີ່ວ່າໂຊນທີ່ຄ່ອນຂ້າງວ່າຈະແພງແຮງລະ. ສະນັ້ນເຮົາຈະຂາຍລົງມາຕາມໄດ້ໂຊນໄດ້. ອໍເດີນີ້ຈັ່ງໃດມັນກະດີດລົງມາໄດ້. ເບິ່ງເດີທຸກຄົນເດີ. ເບິ່ງກ່ອນເນາະວ່າມັນຈະດີດລົງມາໄດ້ບໍ່ເນາະ. ອໍເດີນີ້ມັນຈະດີດໄດ້ບໍ່ເນາະ? ເພາະລາຄາໃນໂຊນທີ່ມັນກົດກະຄ່ອນຂ້າງວ່າຈະສູງເລີຍແຫຼະເນາະ. ຝັ່ງຂາຍນີ້ຄ່ອນຂ້າງວ່າຈະສູງເລີຍເນາະ. ມາລຸ້ນນຳກັນ. ສຳລັບຮອບພິເສດນີ້ທຸກຄົນຈະມີກຳໄລກັບໄປບໍ່ເນາະ? ໜຶ່ງ ໂອເຄ ສອງ ອໍເດີຕິດ ສະເໝີໜຶ່ງເນາະ. ຖືວ່າບໍ່ມີພາດເລີຍເນາະ. ຕະຫຼາດດີ ເຮົາເຂົ້າໄດ້ມື້ນີ້ເນາະ ເຮົາເຂົ້າໄດ້ຢູ່. ທຸກຄົນກໍເນັ້ນທີ່ການ money management ເດີ. ບໍ່ແມ່ນວ່າເຫັນວິນແລ້ວຈະ all in ນີ້ບໍ່ໄດ້ເດ້ເນາະ. ຕ້ອງບໍລິຫານເງິນໄປເດີ. ໂອເຄ ໄປຕໍ່ເດີ. ອໍເດີນີ້ໄປ 11 ເດີ ໄປ 11 ຫຼຽນ. ອໍເດີນີ້ອ້າຍຍັງຈະຂາຍລົງມາອີກເດີ ຂາຍລົງມາອີກເນາະ. ສາເຫດທີ່ອ້າຍຕັດສິນໃຈຂາຍໃນບໍລິເວນໂຊນນີ້ເນາະ ເພາະຫຍັງ? ທັງໆທີ່ຕະຫຼາດໃນອະດີດມັນຍັງເປັນໂຊນເນາະທີ່ພະຍາຍາມຂຶ້ນ ກໍຄືຈາກທີ່ສັງເກດເນາະ ຫາກເມື່ອໃດເນາະທີ່ຕະຫຼາດມັນຂຶ້ນໄປໂຊນນີ້ ມັນຂຶ້ນໄປ ມັນຫຼິ້ນ ມັນບໍ່ທະລຸຖານນີ້ຂຶ້ນໄປໄດ້ ສະນັ້ນມັນຈະລົງມາຫາໂຊນນີ້ ກໍຄືໂຊນເກົ່າຂອງມັນໃນອະດີດ. ຈຸດນີ້ເປັນປັດຈຸບັນ ແລ້ວກະໂຊນນີ້ເປັນອະດີດຂອງມັນທີ່ມັນຈະລົງມາຫາ. ໂຕນີ້ຈະເປັນເຖິງບົດຮຽນທີ່ອ້າຍເຄີຍແຊໄປໃຫ້ຫຼາຍໆຄົນໄດ້ສຶກສາເນາະ ຫຼາຍໆຄັ້ງເນາະ ຈຸດທີ່ອ້າຍເທຣດນີ້ເນາະ. ຫຼາຍໆຄົນ ຄົນໃດທີ່ເອົາບົດຮຽນນີ້ໄດ້ເນາະ ຄົນນັ້ນຈະມີກຳໄລເມື່ອໄປເທຣດເອງເນາະ.